ຊີ້ນກ່ອນ. ອັນນີ້ນະ ເບີ ເພິ່ນຮຽກວ່າເບີມະມ່ວງຫິມະພານບໍ? ແມ່ນ. ໂອ້ຍ ນ້ຳລາຍໄຫຼນຳເດ້. ນີ້ໄດ້ນ້ຳອ້ອຍໜ້າເດ້. ສະບາຍດີເດີ ຊົກ. ປິ່ນໜ້າມາພີ້ ປິ່ນໜ້າມາພີ້. ສະບາຍດີທຸກຄົນເດີ. ສະບາຍດີຍາມແລງໆເດີ. ພຸ້ນວ່າ ພຸ້ນປິ່ນໜ້າໃສ່ກ້ອງພຸ້ນລູກ. ອ້າວ ສະບາຍດີລູກ. ສະບາຍດີ. ສະບາຍດີທຸກຄົນ. ສະບາຍດີທຸກຄົນ. ສະບາຍດີຍາມແລງ. ສະບາຍດີຍາມແລງ. ກິນໄປເລີຍນີ້. ກິນ. ຕຸກຕິກກິນໄປເລີຍລູກ. ກິນ. ໝາກຫຍັງເຈົ້າກິນ? ໝາກມັງຕອນ. ໝາກມັງກອນນີ້ຫວາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີບັນຍາກາດຍາມແລງໆ. ມື້ນີ້ມີໄດ້ໄປເຊີເລີຄືເກົ່າຄືເດີມທຸກຄົນເລີຍ. ແຕ່ວ່າມື້ນີ້ເຫັນແສງແດດແລ້ວໄດ໋. ຜ່ານມາກໍປະມານຢູ່ 7-8 ມື້ທຸກຄົນເລີຍ. ພາຍຸເຂົ້າມາ ປ້າດ ມີສອງລຸ ສາມລຸ ລຸທີສາມຫາກະເຫັນແສງແດດມື້ນີ້ນະ. ນີ້ບໍ່ໄດ້ໄປເຊີເລີ ມື້ນີ້ຢູ່ເຮືອນກັບຄອບຄົວ ຈັ່ງຊີ້ແຫຼະ ມາຢູ່ເຮືອນ ຢູ່ນຳລູກໆຫຼານໆນີ້ແຫຼະ ຢູ່ນຳຕຸກຕິກ ຢູ່ກັບຜູ້ຈັດການສ່ວນໂຕ ນັ່ງເປເປຢູ່ເຫິງແລ້ວ ບໍ່ໄດ້ຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ເພິ່ນກໍເຮັດຄລິບຢູ່ໄດ໋ ແຕ່ວ່າເຫິງໆລົງຄລິບເທື່ອໜຶ່ງ. ເອົາ ມື້ນີ້ຢູ່ເຮືອນຊິເຮັດຢູ່ເຮັດກິນ ຊິພາພໍ່ແມ່ພີ່ນ້ອງໄປເຮັດເມນູອາຫານແລງແຊບໆມື້ນີ້. ເປັນພໍ່ຄົກກ່ອນທຸກຄົນນະ ມື້ນີ້ເປັນຄຸກນະ ເປັນພໍ່ໂຄພາສາບ້ານເຮົາ. ມື້ນີ້ມີເມນູເດັດໆ ດຽວເຮົາໄປເບິ່ງກັນວ່າເຮົາໄດ້ຫຍັງມາກິນ. ຊ່ວງນີ້ຝົນຕົກ ບັນດາຫ້ວຍຮ່ອງໜອງຂອງບຶງຕ່າງໆ ນ້ຳມັນກໍຈະໄຫຼ ແລ້ວບັນດາຫອຍນີ້ກໍຈະໄຕ່ໄປຕາມຫົວໄຮ່ປາຍນານະ. ອັນນີ້ເຮົາໄປຊື້ຫອຍມາຈາກຕະຫຼາດ ກິໂລໜຶ່ງ 35,000 ກີບ ພີ່ນ້ອງ. ຫອຍປັງເດີນີ້ເດີ ມີແມ່ນຫອຍແດງໄດ໋. ພາສາບຣູເຂົາເອີ້ນວ່າກະລໍປັງ ອັນນີ້. ນີ້ ມື້ນີ້ເຮົາຊິຕົ້ມໜ້ອຍໜຶ່ງ ແລ້ວກໍເຮົາຊິເຮັດເມນູກ້ອຍຫອຍມື້ນີ້ນະ. ກ້ອຍຫອຍສູ່ລູກເມຍກິນກ່ອນມື້ນີ້. ອ້າວ ເຄີຍກິນບໍ່ກ້ອຍຫອຍນີ້? ເຄີຍ ແຕ່ວ່າບໍ່ໄດ້ກິນດົນແລ້ວ. ປີນີ້ຍັງບໍ່ໄດ້ກິນເລີຍຫອຍປັງ. ປີນີ້ບໍ່ໄດ້ກິນເນາະ. ມື້ນີ້ຊິເຮັດເມນູ ມັນຫາຍາກເດ້ຫອຍປັງນີ້. ສ່ວນຫຼາຍກໍມີແຕ່ຫອຍແດງ. ຫອຍແດງຫຼາຍ. ກ່ອນທີ່ເຮົາຊິກ້ອຍກໍເຮົາຕ້ອງຕົ້ມກ່ອນ. ຕົ້ມນີ້ເຮົາໄດ້ສູດມາຈາກຜ່ານແອດນະ. ໝໍນັ້ນ ໂອ້ໂຫ ບ່າວແອດນີ້ ນາຍຜ່ານເຄີຍໄປຫາປານະ ເຄີຍເອົາປາຫາຢູ່ຫາກິນ ແລ້ວກ້ອຍຫອຍ ໂອ້ ຄັກ. ຕັ້ງແຕ່ 2 ປີຂຶ້ນຫຼັງເຫັນລາວເຮັດ. ຕົ້ມສຸກຫຼາຍກໍມີໄດ້ລາວວ່າ ຕົ້ມພໍດີແຕ່ເມິກມັນອອກນະ. ດຽວເຮົາຊິມາຮຽນແບບວ່າມັນຊິເປັນໄປຄືລາວເຮັດບໍ່. ເພາະກະຜ່ານມາກໍເຄີຍຕົ້ມສຸກແລ້ວມາ ຈັ່ງມາຊອຍ ມາຊອຍແລ້ວກະປະສົມເຄື່ອງຫອມໄດ໋. ແຕ່ຕອນນີ້ເຮົາຊິເຫັນສູດຜ່ານແອດ ເຫັນຜ່ານແອດເຮັດສູ່ກິນປີນີ້ ໂອ້ ແຊບ. ເຮົາຈະລ້າງຈັກສອງນ້ຳ. ເຕັ້ນ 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 ແນ່ ເຕັ້ນ ເຕັ້ນ ພໍເລີຍ. ເອົາ ຜູ້ຊ່ອຍເຮັດກິນ. ເອົາຫຼາຍບໍ່ໄດ້ ເກືອບມັນບາດ. ລະວັງມັນບາດມື. ແມ່ນ. ກໍເປືອກມັນ ຢ່າມາ ເອີ ສະບາຍດີ. ສະບາຍດີ. ໂອ້ ໃຫຍ່ແລ້ວປີນີ້ເນາະ. ອັນນີ້ກໍທີມງານບ່າວສີຫອມເບິດ ອັນນີ້ນີ້ທີມງານ ຄືຖ່າຍນາງລຳຍອງແຕ່ນ້ອຍໆຊ່ຳນີ້ແຫຼະ. ພຸ້ນ ພະເອກນ້ອຍມາອີກແລ້ວພຸ້ນ. ມາແລ້ວ. ເອົາ ມື້ນີ້ນອກຈາກເມນູເຮົາເຮັດອັນກ້ອຍຫອຍແລ້ວ ຍັງມີເມນູເຄື່ອງປ່າອີກເດ້. ນີ້ ເຫັດລະໂງກ ໄດ້ຄູ່ມື້ ຊ່ວງນີ້ກິນຄູ່ມື້ເລີຍຊ່ວງນີ້. ແມ່ນ ນະ. ລາຍລະອຽດໄປຕິດຕາມເບິ່ງຊ່ອງສາວໂສພາ ລາວເອົາລົງດູຢູ່ດອກ. ຊິບໍ່ໄດ້ແກງໜໍ່ໄມ້ເດນີ້ນະ ແກງແຕ່ເຫັດລະໂງກ. ຊ່ວງນີ້ເຫັດເອາະລະແກງເຫັດ ບັດວິດລະດູເຫັດນີ້ຄືໜໍ່ໄມ້ເດ້ບາດນີ້. ສະນັ້ນໜໍ່ໄມ້ໄຫຼປົງນີ້ກະແກງໜໍ່ໄມ້ໄຫຼ. ສາວໂສພາລາວຈະເຮັດອັນຄລິບກ່ຽວກັບເຮັດຢູ່ເຮັດກິນຢູ່ໃນເຮືອນນະ ຈະບໍ່ໄດ້ໄປທ່ຽວທາງໄກປານເລີຍ ໂດນໆໄດ້ໄປເທື່ອໜຶ່ງ. ໄປບໍ່ໄດ້ ໄປບໍ່ໄດ້ ຍະລູກ. ປີນີ້ເຫັດລະໂງກອອກຫຼາຍນະ ປີກາຍນີ້ບໍ່ຫຼາຍໃດ໋. ວິດເຫັດລະໂງກ ແລະເຫັດຕາບນີ້ບາດນີ້ ຖ້າມັນຊິອອກ. ຝົນຕົກແລ້ວອາກາດຮ້ອນໆ ແດດເນາະ ໂອ້ ກິນໂລດ ເຫັດຕາບກຽມໂລດ. ໂອ້ໂຫ ເອົາ ໂອເຄໄດ໋ນີ້ທຸກຄົນເອີຍ ຖືວ່າຕົ້ມເຫິງໂພດແລ້ວ. ຜ່ານແອດວ່າ ວ່າຕົ້ມນີ້ຕ້ອງປະເຫິງ ພໍດີມັນນັ້ນ ເຮົາເອົາໂບ່ງໄງອອກພໍດີນີ້ນະ ກຳລັງ ອັນນີ້ພໍດີເລີຍ. ໂອ້ ມັນສຸກໂພດແລ້ວນີ້. ເຕັມເຄິ່ງກະຊາມ. ເອົາ ນີ້ພໍດີ ສຸກກໍມີສຸກໄປເລີຍໄດ໋ ພໍດີເມິກມັນເອາະ ພີ່ນ້ອງເອີຍ. ເມິກມັນຍັງໜຽວ ດຽວເຮົາຊິໄປລ້າງອີກສອງສາມນ້ຳໄດ໋. ຖ້າເຮົາຕົ້ມສຸກແລ້ວ ໂອ້ໂຫ ເສຍລົດຊາດເລີຍ. ແຕ່ວ່າເຮີມັນຖືກຫຼັກການແພດເຂົານີ້ ເຮີຕົ້ມສຸກໆນະ ເຮົາເຄີຍກິນແລ້ວນະ ສຸກຫຼາຍກໍມີແຊບ. ຫອຍປັງນີ້ ມັນຈະເປັນໄຂ່ ວາງໄຂ່ແລ້ວສູງ ທີ່ເຮົາຈີ່ມມາແລ້ວ ໄດ້ປະມານນີ້ໄດ໋ ໜ້ອຍດຽວ ຫອຍເຄິ່ງກະຊາມໄດ້ຊ່ຳນີ້ ນີ້ ເອົາ ພໍດີແລ້ວ ກິນກະ ຄົນກະມີຫຼາຍໄປເລີຍມື້ນີ້. ເຮົາຊິໄປລ້າງນ້ຳບາດນີ້ ລ້າງນ້ຳ ເອົາຄັນ ເອົາເມິກມັນອອກກ່ອນ. ຈັກສາມນ້ຳຈັ່ງໄດ້ໄດ໋. ນີ້ນ້ຳແລກ ເບິ່ງເມິກມັນ. ອັນນີ້ຄືນ້ຳທີສາມ ລູກຊາຍກໍເຍີະເຂົ້າລະ ມານັ່ງເຝົ້າ. ນ້ຳທີສາມນີ້ມັນຈະເລີ່ມໃສແລ້ວ ເມິກມັນນີ້ໝົດແລ້ວບາດນີ້ ມັນກໍໜ້າກິນແລ້ວບາດ ມັນກໍຈະຂາວຊົວະຢູ່ໄດ໋. ຫຼັງຈາກເຮົາລ້າງນ້ຳທີສາມສຳເລັດແລ້ວ ເຮົາຈະມາຄັ້ນມະນາວອີກເທື່ອໜຶ່ງ ແລ້ວເຮົາຈະໄປຊອຍ. ເຫິງແລ້ວບໍ່ໄດ້ກິນກ້ອຍຫອຍນີ້ ເປັນເວລາ 2 ປີເດ້ບໍ່ໄດ້ກິນກ້ອຍຫອຍ. ຫາກໍມາພໍ້ອີກມື້ນີ້. ແລ້ວດຳນາ ໄດ້ໃຫ້ໜຶ່ງ ໄດ້ໃຫ້ໜຶ່ງ. ອ້າວ ມາແຕ່ເວັນເນາະ ເວລາຕອນນີ້ພໍດີ 5 ໂມງເຄິ່ງ 17 ໂມງ. ກິນບໍ່ກ້ອຍຫອຍນີ້? ກິນ. ກິນແລ້ວມາກິນເດີ. ຂັ້ນຕອນຄັ້ນໝາກນາວ. ສອງໜ່ວຍ ໜ້າຈະສົ້ມພຸ້ນ. ກິນຂີ້ມືໄດ້ມື້ນີ້. ສາວໂສພາກິນຂີ້ມືກ່ອນມັນ. ຄືຊິນົວ. ເລື່ອງນົວນີ້ຢ່າເວົ້າເລີຍ. ປິດ ປິດ. ມື້ນີ້ຫຼາຍເມນູ ເຮັດໃຫ້ເລີກິນບາດນີ້. ເຮັດປີ້ງຈີນສູ່ແມ່ກິນ. ອໍ ອັນນີ້ປີ້ງຈີນຊີ້ນໝູ. ແມ່ນ. ໂອ້ ແລ້ວກໍມີຜັກ ເຮົາກໍບໍ່ເຄີຍເຮັດຈັກເທື່ອ ອັນນີ້ກໍເປັນຄັ້ງແລກ. ອັນນີ້ຈະເອົາຜັກກະຫຼ່ຳປີ. ແມ່ນ. ຜັກກາດຫໍ່. ແມ່ນ. ຜັກກາດຫໍ່ ແລ້ວເອົາມາ ຜັກກາດກ້ານຂາວ ຜັກກາດຫໍ່ມາປີ້ງ ປີ້ງແລ້ວເຮົາຊິໄປປະສົມກັບແຈ່ວປີ້ງຈີນ. ອໍ ເມນູສາວໂສພາເພິ່ນເດີໂຕນີ້. ຫອຍທີ່ຕອນນ້ອຍໆ ນ້ອຍໆ ແບບນີ້ລະ. ນີ້ ເຮົາຈະໄດ້ຢູ່ປະມານນີ້ທຸກຄົນ ຫອຍເຄິ່ງກະຊາມໄດ໋ ທີ່ເຮົາຈີບມາແລ້ວນີ້ ໄດ້ສ່ຳນີ້ ປະມານນີ້. ເອົາ ມາເລີ່ມກັນເລີຍ. ເສື້ອຫຼາຍບໍ່? ເອົາ ລູກສາວວ່າເສື້ອຫຼາຍໆ ບໍ່? ເອີຍ ປາກມັນຄິດເຮົານີ້ບໍ່ໄດ້. ຜົງຊູລົດ ໃສ່ຫຼາຍ ເສື້ອໜ້ອຍແຊບໜ້ອຍ ເສື້ອຫຼາຍແຊບຫຼາຍ. ເອົາ ນິດໆ ໃສ່ໜ້ອຍ ຕົວນີ້ນ້ອຍໆ ເນາະ. ຕຸ້ງໆ. ນົວໆ. ໃສ່ຫຼາຍເລີຍ. ຫຼາຍບໍ່? ໃສ່ຫຼາຍ ມັນບໍ່ຫຼາຍ. ໃສ່ບັກນາວຫຼາຍ. ເອົ້າ ບໍ່ມີນ້ຳຊ້ຳ. ມັນເບິດລະ. ຖືກໝາກບໍ່ມີນ້ຳ. ຖືກໝາກບໍ່ມີນ້ຳ. ມີນ້ຳເຕັມ. ຂໍກ່ອນ. ຍຳສົ້ມ. ຍຳສົ້ມ. ໃສ່ຜັກໜ້ອຍໜຶ່ງ. ໄດ້ກິນຂີ້ມືເດີ ບັດນີ້ເດີ. ຫອມເຕະດັງແລ້ວ. ກິນໝາກນາວເປັນຕາແຊບ. ຫອມແລ້ວບໍ່ເມີຍ? ຫອມແລ້ວ. ຫອມແລ້ວເນາະ. ສາວກຳລັງເຝົ້າ. ແບບກິນ. ຂັ້ນຕອນສຸດທ້າຍ. ໃສ່ຫຼາຍ. ເອົາ ຫຼານກໍໃຫ້ພໍ່ຫຼານ. ນີ້ໄດ້ຄຳມາແລ້ວໄດ້ຢູ່ເຮືອນນີ້ນະ. ຈັກສຽງແມງວາງ ຈັກສຽງຈັກຈັ່ນ. ເດັກນ້ອຍຫຼາຍ. ຊີມ ຜູ້ໂຄ້ນີ້ຕ້ອງຊີມກ່ອນ. ອັນນີ້ນະ ເບີ ເພິ່ນວ່າເບີມະມ່ວງຫິມະພານບໍ? ແມ່ນ. ໂອ້ຍ ນ້ຳລາຍໄຫຼນຳເດ້. ນີ້ໄດ້ນ້ຳອ້ອຍໜ້າເດ້. ກິນນ້ຳ ກິນນ້ຳບໍ? ໂອເຄ ໃຫ້ຊີມແດ່ ຜູ້ຢາກຊີມນຳນະ. ເຈົ້າກໍຊິຊີມບໍ່ລູກ? ໃຫ້ກິນໜ້ອຍໜຶ່ງ ບໍ່ຢາກໃຫ້ກິນຫຼາຍ. ໄປຊີມເບິ່ງ ເປັນຈັ່ງໃດ? ແຊບບໍ່? ເພື່ອຊິເຮັດຢູ່ເຮັດກິນແລ້ວ ພໍດີຄ່ຳປັບມືດປັບເລີຍ. ຢາກກິນໝາກແດງ. ເອີ ຈະກິນໝາກແຕງ ຈັກໜ້ອຍຈະກິນ ກິນໝາກແດງ. ໄວ້ກ່ອນ. ຈະແຊບບໍ່? ເອີ ພໍດີຫິວເຂົ້າພໍດີ. ເມນູກ້ອຍຫອຍ. ລູກໆຫຼານໆຫຳກ່ອນແລ້ວພຸ້ນ. ສະບາຍດີ. ເອີ ຫິວເຂົ້າບໍ່? ຜູ້ໃດຫິວເຂົ້າເວົ້າເບິ່ງ. ເອີ້ນແມ່ມາໄດ້ກິນເຂົ້າເດີ. ເຮົາຫິວເຂົ້າຫອຍ. ເອີ້ນ FC ກິນເຂົ້າເດີລູກ. ເອີ້ນ FC ກິນເຂົ້າ. ກິນເຂົ້າເດີ ຈັ່ງວ່າ. ໂອ້ໂຫຍ ສາມມື້ຈັ່ງໄດ້ເວົ້າໄດ້ຄຳໜຶ່ງ. ອ້າວ ມື້ນີ້ພາເຂົ້າດົກ ມື້ນີ້ ເຄື່ອງກັບເຮົາພີ່ເລີຍ. ອັນນີ້ອາຫານເດັກໆນີ້. ແມ່ນ. ອາຫານເດັກໆນີ້ ປີ້ງຊີ້ນໝູ. ແມ່ນ. ມີດອກມະລິນໄມ້ພ້ອມ ມະລິນໄມ້ ໝາກແຕງ ແລ້ວກະໃບບັກໂມງຫິມະພານນີ້ ກັບປີກ້ວຍເດ້. ອ້າວ ອັນນີ້ໄດ້ກຳມະກອນຂ້ອຍໄດ້. ນີ້ ເບິ່ງດູນີ້. ເອີ ນີ້ເດ້ ຫຼານຊາຍຜູ້ໜຶ່ງມີໄດ້ຢູ່ ເຫຼືອແຕ່ຊ່ຳນີ້ລະ. ເຫຼືອແຕ່ຜູ້ໃຫຍ່ ເຫຼືອແຕ່ຜູ້ໃຫຍ່. ເດັກນ້ອຍໃນມື້ນີ້ ອັນນ່າ ຜູ້ໃຫຍ່ໃນມື້ໜ້າ. ເອີ ສະບາຍດີດູ ໂລມາ ໂລມາ ສະບາຍດີດູ. ເຮີ ເພິ່ນຕອບເລີຍເດ້. ໂອ້ ໝໍນີ້ເຮີໂລດ. ອ່ະ ກິນເຂົ້າຍາມແລງພີ່ນ້ອງ. ເດ້ກິນເຂົ້ານຳກັນ. ສະບາຍດີ. ເອີ. ອໍ ມີແຕ່ມົດຄິວນະ. ປາໂທ້ ມົດ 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 ມົດ. ເອົາ ສຽງຕູ້ສຽງເພງກໍດັງມາແນ່. ໂອ້ ລິຂະສິດແລ້ວດອກ. ມາພີ່ນ້ອງ ມາກິນເຂົ້ານຳກັນເດີ. ເມນູກ້ອຍຫອຍແຊບໆມື້ນີ້. ໂອ້ໂຫ ເປັນໄງຕຸກຕິກ ແຊບບໍ່ລູກ? ແຊບ. ອໍ ແຊບ ແຊບເດ້. ເປັນປະຈຳໝູ່ບ້ານ. ບໍ່ເຕັ້ນ. ອັນນີ້ຟ້ອນລະຊັ້ນ ຟ້ອນລະບໍ່? ເອີ ຟ້ອນເນາະ. ເອົາ ອັນນີ້ຈະເປັນມະລິນໄມ້. ເບົາ. ໂອ້ ຖ້າກິນທັງຟ້ອນເນາະໂຕເນາະ. ມີຄວາມສຸກ. ສຽງເພງຈາກແຄມທາງ. ແຊບບໍ່ລູກ? ເອົາບ່ວງນີ້ໄປ. ຫັນເລີຍ. ຜູ້ເຖົ້າເຂົາວ່າກິນເອງເລີຍ. ກິນອັນລະສຸດລູກ. ຫາກັນໄດ້ຍິນມື້ນີ້ ກິນໃຫ້ມັນສົດ. ລູກບໍ່ໄດ້ລູກບໍ່ ຈື່ ກິນເຂົ້າໜຽວແລ້ວລູກ. ເປັນເລີ ນາງເອກເຮົາຫິວເຂົ້າ ຕອນທ່ຽງກໍຫິວເຂົ້າເນາະ. ຮະ ເອົາຈັ່ງຊີ້ແຫຼະທຸກຄົນເລີຍ ຢູ່ເຮືອນຢູ່ຊານ ສຽງວຸ່ນໆ ຈັກໄປເລີຍໄປຢ່ານີ້. ອັນນີ້ມາບໍ່ທັນຄົບເລີຍ ເມືອບ້ານໄດ້ສອງຄົນລະ. ກິນເຂົ້າໜຽວນະ.